ນ້ອງຈັນບໍ່ເຊື່ອແມ່ນບໍ່ວ່າປ້ຳນ້ຳມັນໃນໄທນີ້ບໍ່ມີຄົນເຕີມກໍສາມາດໃຊ້ໄດ້? ບໍ່ເຊື່ອ. ເປັນອີ່ຫຍັງຄືບໍ່ເຊື່ອ? ຂອງບໍ່ເຊື່ອ. ເປັນອີ່ຫຍັງຄືບໍ່ເຊື່ອ? ກໍບໍ່ມີ ມັນບໍ່ມີດອກປ້ຳນ້ຳມັນອັນນີ້ໄລ່ ຜູ້ທີ່ຂະຫຍໍ້ຕູ້ໄປເລີຍ. ໂອ້ ແບບນັ້ນເນາະແມ່ນບໍ່? ແມ່ນ. ມື້ນີ້ຈະຢາກໄປພິສູດໃຫ້ເຫັນກັບຕາແມ່ນບໍ່? ກໍຢາກໄປພິສູດເນາະ ແຕ່ວ່າມັນບໍ່ມີ. ຈັ່ງໃດຈະຄິດວ່າບໍ່ມີ? ກໍຄົງບໍ່ມີ. ພໍ່ແມ່ພີ່ນ້ອງ ມື້ນີ້ຊິພານ້ອງຈັນໄປໃສ່ນ້ຳມັນລົດທີ່ບໍ່ມີຄົນຂາຍເນາະ ພໍ່ແມ່ພີ່ນ້ອງ. ຕອນນີ້ເຮົາກໍຊິຂີ່ລົດ R3 ພຸ້ນເນາະ. ເອື້ອຍເຮົານີ້ກໍໜັກອັນດັບໜຶ່ງ. ສະບາຍດີນະຕິ. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ກໍພົບກັບນ້ອງຈັນດາຄືເກົ່າ. ແມ່ນ. ມື້ນີ້ນ້ອງຈັນຊິໄປໃສ? ໄປພິສູດອີ່ຫຍັງ? ໄປພິສູດວ່າມີປ້ຳນ້ຳມັນບໍ່ເນາະ ຢູ່ນີ້ເນາະ. ທີ່ບໍ່ມີຄົນເຕີມ. ແມ່ນ ທີ່ ວ່າບໍ່ມີຄົນຂາຍ ແຕ່ສາມາດໃສ່ໄດ້. ຕອນນີ້ນ້ອງຈັນຈະພາ R3 ໄປເນາະ ພໍ່ແມ່ພີ່ນ້ອງ. ໄປ. ໄປ. ຕອນນີ້ກໍອອກເດີນທາງໄປໃສ່ນ້ຳມັນລົດ ໄປໃສ່ນ້ຳມັນທີ່ບໍ່ມີອີ່ຫຍັງຫວາ? ບໍ່ມີຄົນຂາຍ. ບໍ່ມີຄົນຂາຍ. ນ້ອງຈັນວ່າບໍ່ເຊື່ອເນາະ ພໍ່ແມ່ພີ່ນ້ອງ. ມື້ນີ້ ທີ່ເອື້ອຍຈະຈັກໂລ? 64 ບໍ່? ຂ້ອຍ 50 ປາຍ ພໍດີ ໂອ້ ລວມກັນເປັນ 100 ປາຍ. ນ້ອງເລຍນີ້ບໍ່ເຖິງ 100 ເນາະ ເພາະວ່ານ້ອງເລຍຄົນງາມ ເນາະ ບໍ່ເຖິງ 100 ໄປ. ທີ່ເຈົ້ານ້ຳໜັກຜູ້ດຽວຊິວ່າເປັນ 100. ບັນຍາກາດທາງໜ້າກໍໂຄດດີເນາະ ພໍ່ແມ່ພີ່ນ້ອງ. ບໍ່ເຖິງ 100 ສະແດງວ່າ 99. 99 ໂລ ນ້ອງເລຍ. ນ້ອງຈັນນີ້ຈະໄດ້ກໍບໍ່ເຊື່ອແມ່ນບໍ່ນ້ອງຈັນ? ແມ່ນ ນ້ອງຈັນບໍ່ເຊື່ອ. ອ້າຍ ພີ່ເອື້ອຍໄດ້ເຄີຍເຫັນແລ້ວບໍ່? ເຄີຍ. ບໍ່ມີອີ່ຫຼີແມ່ນບໍ່ພີ່ເອື້ອຍ? ມີບໍ່ຫຼືບໍ່ມີ? ຕອບວ່າຈັ່ງໃດ? ຊິຕອບວ່າຈັ່ງໃດ? ຖ້າມີກໍຕອບວ່າມີ. ຖາມວ່າມີ ມີຢູ່ ແຕ່ວ່າມື້ນັ້ນໄປເຕີມແມ່ນບໍ່? ໄປເຕີມແບບວ່າຢອດໆເງິນ ແລ້ວກໍບໍ່ໄດ້ກົດ ແລ້ວກໍໄປສຽບໃສ່ລົດຊື່ໆ ຈັ່ງຊີ້ນະ. ນ້ຳມັນມັນຄືບໍ່ຂຶ້ນ ບໍ່ຂຶ້ນ ຂີ່ລົດກັບມາຄືນນະ ມາບີບຈັ່ງໃດນະ. ໂອ້ ຫາຍອີ່ຫຼີມື້ນັ້ນ. ໂອ້ ສະແດງວ່າມີແຕ່ນ້ອງຈັນບໍ່ເຊື່ອ ແຕ່ພີ່ເອື້ອຍນີ້ຈັກແລ້ວ. ຈັກ ແຕ່ວ່າກົດບໍ່ເປັນ. ໂອ້ຍ ເດ ລົດເຂົາເຈົ້າເປັນຫຍັງ ນ້ອງຈັນຊິຈອດຖາມເນາະ. ເອີ ໄປຈອດຖາມເຂົາເຈົ້າແດ່ ເຂົາເຈົ້າເປັນຫຍັງ ຢ້ານນ້ຳມັນລົດເຂົາເຈົ້າເບິດ ເຮົາກໍຊິໄປຊື້ມາໃຫ້ເຂົາເຈົ້າ. ບໍ່ ຄັນນ້ຳມັນລົດເຂົາເຈົ້າເບິດ ນ້ອງຈັນກໍຊິຢ້ານໄປ. ຖາມເບິ່ງ ຖາມເຂົາໄດ້ຕິ ເປັນຫຍັງ ລົດເປັນຫຍັງ ໄປໄດ້ຢູ່ບໍ່? ໄດ້ ເຮົາສາມຄົນ. ຖາມຕິນ້ອງຈັນ. ລົດເປັນຫຍັງອ້າຍ? ເຈົ້າບໍ່ເຂົ້າໃຈ. ນີ້ໄດ້ແລ້ວ ເຮົາໄດ້ ໄດ້ແລ້ວເນາະ ພີ່ນ້ອງ. ພີ່ເຮົາຂີ່ລົດຂ້າງນີ້ບໍ່? ເຮົາຂີ່ຖືກບໍ່ນີ້? ຖືກບໍ່ວະ? ຖືກບໍ່ວະ? ເອີ ຖືກ. ຖ້າບ້ານເຮົາຕ້ອງໄປຝັ່ງນັ້ນ. ເອີ ແມ່ນ. ເພາະວ່າເຮົາຕ້ອງແບບສະເຕັບໜ້ອຍໜຶ່ງເນາະ ເພາະວ່າເນື່ອງຈາກ FC ບອກວ່າເຮົາຂີ່ລົດບໍ່ຖືກທາງເນາະ ນ້ອງຈັນ. ແມ່ນ. ຕອນນີ້ເຮົາມາຖືກທາງແລ້ວເດີ. ຫ້ວຍ ລົດຄັນນີ້. ເອົ້າ ຫົນທາງມັນມີສ່ຳນີ້ ເຂົາກໍລວມມາພີ້ແລ້ວເວີຍ. ບໍ່ໄດ້ເຊື່ອບໍ່ ຫຼືບໍ່ເຊື່ອ? ບໍ່ເຊື່ອເນາະ ເພາະວ່າຂີ່ມາໄກແລ້ວ ບໍ່ທັນຮອດ ຍັງຂັບອັນນັ້ນ ຍັງຂັບລົດ. ຖາມແດ່ເນາະ ເພາະວ່ານ້ອງຈັນ ນ້ອງຈັນຢ້ານພາຕົກທາງ. ດຽວຣີວິວທຳມະຊາດໃນປະເທດໄທໃຫ້ FC ຝັ່ງໄທເບິ່ງເນາະ. ທຳມະຊາດກໍດີແຮງເນາະ ພໍ່ແມ່ພີ່ນ້ອງ. ເດ ໃຫ້ເບິ່ງນະຕິ ຫາແປນ. ເອີ ດຽວຂ້ອຍໃຈເຢັນໆ ຫົວໜ້າ. ໂອ້ ທຳມະຊາດທາງໜ້າໂຄດດີເດີ. ແມ່ນລະ ຂີ່ລົດກັນລົມພັດວີໆ ບອຍໆ ເລີຍ. ບັນຍາກາດເຕັມໄປດ້ວຍ ທຳມະຊາດ ແລ້ວກະຕົ້ນໄມ້ໃບຫຍ້າ ສັດສາວາສິ່ງ. ໂອ້ ນ້ອງຈັນຂັບສະຕາດໄດ້ກໍໄດ້. ມາບໍ່ຖືກທາງ ມາບໍ່ຖືກທາງ. ອ້າວ ລືມໄປ. ເອີ ທາງນີ້. ໂອ້ ລ້ອຫັກ ລ້ອຫັກ. ໂອ້ ມາຢູ່ນີ້ກໍມີໄຮ່ນາອີກ ມີໄຮ່ນາເຂົ້າ. ອ້າວ ເຂົ້າງາມອີ່ຫຼີ ໝ່ອງນີ້ ອອກແລ້ວ. ເຈົ້າເຮັດນາປີໜຶ່ງຈັກເທື່ອວະ ຄືວ່າຖອກໄວ້? ເຮັດເລີຍຕະຫຼອດ. ເຮັດຕະຫຼອດ. ໂອ້ ພໍກ່ຽວແລ້ວກໍເຮັດເປັນ ເຂົ້າງາມອີ່ຫຼີ. ເຂົາເຈົ້າໄດ້ເຂົ້າຫຼາຍຍ້ອນວ່າມັນຕຶບກັນ. ໂອ້ຍ ເຂົາຄືຂີ່ລົດຝັ່ງນີ້ຫວາ? ເຂົາຂີ່ບໍ່ຖືກຫັ້ນ. ເຮົາໄປເດີນ. ເດ ເຂົາກໍຫຍັບໃຫ້ເຮົາ ເຂົາໄປບໍ່ຖືກ. ທຳມະຊາດຢູ່ໄທ. ໄປຊິເຕີມນ້ຳມັນໃຫ້ດຽວຫົວເດີ. ເຕີມນ້ຳມັນດຽວຫົວເດີ. ຕອນນີ້ເຮົາຊິພານ້ອງຈັນໄປພິສູດເນາະ ເພິ່ນໂຮງງານເຂົາເຈົ້າບໍ່? ມີງານອີກ ມີງານອີກບໍ່ນີ້? ໂອ້ ຄ່ອຍໆ ໄດ້ຢູ່ນີ້ ບ້ານນີ້ກໍຢູ່ນີ້ແຫຼະເນາະ. ເອີ ຄ່ອຍໆ ຕອນກັບໄດ້ບ້ານ ເກືອບເນາະ ເກືອບ ເກືອບພາພີ່ເອື້ອຍເບິ່ງພີ່ນ້ອງ. ໃຈເຢັນໆ ເດີຫົວໜ້າ. ໂອ້ ນີ້ບໍ່ເອີ້ນລ້ຽວຂວາ. ໂອ້ ເນາະ ແມ່ນທີ່ໃສ່ປ້ຳນ້ຳມັນກະ ເປັນຈັ່ງຊັ້ນ ໄປແລ້ວ ເອົາໄປ ຕັ້ງຢູ່ບ້ານໄລຕາທິດ. ເອົາ ຍັບໆ ມັນບໍ່ຖືກທາງ. ໂອ້ຍ ມັນຈັກເນາະ. ໄປແລ້ວຈ້ະ. ຕອນນີ້ກໍມາຮອດແລ້ວ. ໂອ້ ຖາມຜູ້ໃດ ອູ້ ອູ້ ເປັນຈັ່ງໃດວະ ນ້ອງຈັນນີ້ ເຮັດໂດເລແທ້ເວີຍ. ແມ່ນບໍ່? ບໍ່ຈັກເລີຍ. ເອີ ແຕ່ແລ້ວຖາມເຂົາຕິຊະ. ຖາມເຂົາແລ້ວເຂົາຈະຈັກ. ບໍ່ ຖາມໄອ້ແດງ. ໂອ້ ໂທຖາມໄອ້ແດງບໍ່? ນ້ອງຈັນ ເປັນຈັ່ງໃດ ເຫັນຄົນຂາຍບໍ່? ບໍ່. ເປັນຈັ່ງໃດຄວາມຮູ້ສຶກຕອນນີ້? ຍັງບໍ່ທັນເຊື່ອອີກບໍ່? 50-50 ເນາະ. 50-50 ບໍ່ຕອນນີ້? ແມ່ນ. ຈັ່ງໃດຈະຄິດວ່າຍັງ 50-50 ຢູ່? ວ່າມັນມີນະ ປ້ຳນ້ຳມັນໃສ່ເອງ. ລົດທີ່ໃດ 95 ຫຼື 9 ຈັບມາໃສ່ເອງໂລດໄດ໋ນ້ອງຈັນ. ນີ້ເດ້ ມາອ່ານເບິ່ງ ມັນມີ 95 91 95 ສາມອັນ. ຕອນນີ້ຍັງໂທຖາມຢູ່ເນາະ ເພາະວ່າບໍ່ຈັກວ່າໃສ່ນ້ຳມັນເທົ່າໃດ. ເດ້ ນ້ອງຈັນ 95. ໃສ່ເທົ່າໃດ? ໃສ່ 50. 50 ເນາະ. ເອົາຫຼຽນບໍ່? ໂອ້ ໃສ່ແບັງ. ຖ້າລອງໃຫ້ນ້ອງຈັນລອງເບິ່ງຫັ້ນພີ່ເອື້ອຍ. ນ້ອງຈັນລອງພິສູດເບິ່ງ ຄົນທີ່ຈະວ່າບໍ່ເຊື່ອຫັ້ນ. ນ້ອງຈັນ ໃສ່ກໍເປີດຈັ່ງໃດ? ເປີດແບບຄື ແບບນັ້ນແຫຼະ ບໍ່ໄດ້ທຸບໄດ້ບິດນະ. ເປີດກະແຈກໍບໍ່ເປັນບາດນີ້. ເປັນລະວະ? ເສັດ ເວດແລ້ວບາດນີ້ ເສັດ. ບໍ່ເປັນອີ່ຫຼີເດ້ນີ້ ແລ້ວກໍຄ່ອຍບິດມາແບບ ບໍ່ໄດ້ ໄຂຖັງລົດກໍ ໂອ້ ນີ້ເດ້ ໄດ້ແລ້ວ. ໂອ້ ໄຂຖັງລົດບໍ່ເປັນ ເດ້. ນ້ອງຈັນ ຍ່າງໄປເບິ່ງຄົນທາງຫຼັງກ່ອນ ຄັນບໍ່ເຊື່ອຫັ້ນ. ເບິ່ງ ໄປເບິ່ງ ເບິ່ງ ມີຄົນເອີ້ນເຂົາເບິ່ງ ມີບໍ່ຄົນຂັບ ຄົນຂາຍຫະ? ຊື້ນ້ຳມັນແດ່. ບໍ່ມີເນາະ ມີແຕ່ຕົ້ນໝາກມ່ວງ. ມີແຕ່ ເຮົາໃສ່ບາງນີ້ບໍ່? ແມ່ນ ຕອນນີ້ໃສ່ນ້ອງຈັນດອກເນາະ. ອຸ້ຍ ແນ່ ມັນບໍ່ເອົາເງິນເພື່ອນ ຕູ້ບໍ່ເອົາເງິນດະ. ໃຫ້ລອງເອງທຸກຢ່າງເລີຍເນາະພໍ່ແມ່ພີ່ນ້ອງ ເພາະວ່າ ອຸ້ຍ ເອົາເດ້ ອ້າວ ບໍ່ເອົາ. ແປງດີໆແດ່. ມີສາມອັນເນາະ 91 95 ນ້ອງດຽວບໍ່ຮູ້ດອກວ່າ 91 95 ມັນຄືຫຍັງ. ອູ້ ກິນແລ້ວບໍ່ ອັນນີ້ກິນແລ້ວ. ໃຄແດ່. ອ້າວ ມັນມາແລ້ວ ອຸ້ຍ ບໍ່ ກົດປຸ່ມຂຽວ ໃຊ່ ໂອ້ ເລີ່ມບໍ່? ອູ້ ໃຊ່ມາແລ້ວບໍ່? ຍໍຂຶ້ນເບິ່ງໜ້ອຍໜຶ່ງ ບໍ່ທັນມາ. ກົດແລ້ວບໍ່? ກົດບໍ່ໄດ້ ກົດແລ້ວ. ຈະໄດ້ ບໍ່ຫຼາຍ ເຈົ້າກໍກົດໃນມືຈະນຳໄດ້ນ້ອງຈັນ. ນີ້ກົດໃນມືຫັ້ນນຳ ເອີ. ໃສ່ມັນບໍ່ໄປ ເອີ ເຮັດຈັ່ງໃດ? ລອງໃສ່ຕິ. ຕາຍແລ້ວບັດນີ້. ເຮັດຈັ່ງໃດວະ? ໄລ່ບໍ່? ໄລ່ບໍ່? ເອົາເງິນບໍ່ທັນໄປ ອອກມາຕິ. ມັນໃຫ້ໃສ່ຈຳນວນເງິນບໍ່ວະ? ອັນໃດເຂົາກຳນົດເທົ່າໃດ? ຈຳນວນ ສີຂຽວ. ຈັນເອົາເງິນເອົາຫວັງ ຊິວ່າຕູ້ໃຈດີໃຫ້ເງິນຄື ຍອດໄໝ? ຈົນເຈັບເບິດມື. ຕູ້ໃຈດີໃຫ້ເງິນຄືນວະ ເພາະວ່າມັນບໍ່ກິນ. ຫຼຽນບໍ່? ຫຼຽນບໍ່ມີ. ຊິເອົາຫຼືບໍ່ເອົາຫົວ? ມີກໍບອກ. ຕາຍເນາະ. ໂອ້ 20 ບາດ ຕາມຂຶ້ນໄປ. ມີ 20 ບາດ. ເອົາໄປ 20 ບາດນະພີ່ເອື້ອຍ. ຕາຍ ພໍ່ແມ່ພີ່ນ້ອງ. ເອື້ອຍກໍກົດຈົນເຈັບມື ຂ້ອຍກໍກົດຈົນເຈັບມື. ມັນແຂງເນາະ ແບບ ມັນແຂງບໍ່ຫະ? ແຂງຫັ້ນແຫຼະ. ໂອ້ ກົດບໍ່ໄດ້. ບ້ານນອກເຂົາໃນເມືອງເຕີມນ້ຳມັນໃນຕູ້ບໍ່ເປັນ. ເອີ ມັນບໍ່ເອົານີ້ຫວາ. ມາຕູ້ນີ້ອາຈານ. ເອົາ ຕົວນັ້ນມັນແກັສພີ່ເອື້ອຍ. ຮະ? ເຂົາເຕີມແກັສແບບວ່າເຕີມລົດໄຟຟ້າ. ເກືອບໄປແລ້ວ. ມັນເປັນຈັ່ງ ໂອ້ ໂທດນະ ບໍ່ເອົາເງິນນີ້ນະ. ຈານເບິ່ງຫຼຽນຖົງບໍ່ຫາ? ບໍ່ມີ. ຫຼຽນກໍບໍ່ຮອດ. ດຽວໆ ເດ 20 ບາດ ເດ ມັນບອກຢູ່. ກົດ ໃສ່ເບິ່ງນ້ອງຈັນໄດ້ບໍ່? ເອີ ໄດ້ ເດ້ ເດ້. ໂອ້ຍ ເອົ້າ 20 ບາດ. ບໍ່ແມ່ນນ້ຳມັນກາຊວນບໍ່ນີ້? ມັນຄືສີຟ້າ ນ້ຳມັນກາຊວນອັນນີ້ພີ່ເອື້ອຍ. ເອົາ ກູໃສ່ນ້ຳມັນກາຊວນ. ບໍ່ ເຂົາລະບອກວ່າຕົວນີ້ກັບຕົວນີ້. ເອົາແລ້ວລະບໍ່ນີ້? ແລ້ວໆ ເພາະວ່າ ຄືໜ້ອຍແທ້. ຂອງ 20 ບາດເນາະ. ອ້າວ ຄືວ່າໄດ້ 20 ກໍໄດ້ເດ້. ໂອ້ ໃສ່ອີກຕິ ຢ້ານມັນບໍ່ພໍ. ໃສ່ອີກ 20 ບາດ ໃສ່ອີກ 20 ດຽວໃສ່ 20 ບາດໜຶ່ງ ຢ້ານມັນບໍ່ກິນຕອນທີ່ອິດ ພໍ່ແມ່ພີ່ນ້ອງ. ບໍ່ ນ້ຳມັນກາຊວນນະນີ້ ເຂົາໃສ່ອັນນີ້ ເຂົາໃສ່ 95 ລະບອກຢູ່. ເອົາເງິນໃສ່ກ່ອນຕິ ຕາຍແລ້ວ. ເອົາປ້ອນໃໝ່ ປ້ອນໃໝ່. ກໍໄດ້ແຕ່ບໍ່ມີຄົນ ໂອ້ຍ ພີ່ນ້ອງເອີຍ ເລ່ໄດ້ແລ້ວ. ອູ້ ໂຊ FC ອີກແດ່ໄດ້ບໍ່? ໂອ້ ໄດ້ພໍເສີຍ ພໍ່ແມ່ພີ່ນ້ອງ ຮອບນີ້ໄດ້ແລ້ວ. ໂອ້ ນ້ຳມັນກາຊວນເດ້ນີ້ ແອດສັ່ງຕົວສີແດງ. ບໍ່ ນ້ຳມັນຢູ່ໄທໃສ່ຈັກສີຈະເດ້ ພໍບໍ່? 40 ພໍບໍ່? ເຊື່ອ. ອ້າວ ນ້ອງຈັນຊິໄປກົດແນວໃດອີກ? ດຽວກ່ອນ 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 ຢ່າຟ້າວອັດ. ຕອນນີ້ແລ້ວລະບໍ່ ນ້ອງຈັນ? ເປັນຈັ່ງໃດຄວາມຮູ້ສຶກ? ເຊື່ອລະບໍ່? ມັນກາຊວນເນາະ ຖ້າສະຕາດບໍ່ໄດ້ນີ້ແມ່ນກາຊວນ ຖ້າສະຕາດໄດ້ຈຶ່ງແມ່ນແອດຊັງ. ລອງເບິ່ງ ລອງເບິ່ງ. ໃຫ້ເພິ່ນລອງກ່ອນພີ່ເອື້ອຍ. ນະ ເປັນຈັ່ງໃດ? ເຊື່ອລະບໍ່? ບັດນ້ຳມັນກາຊວນຫັ້ນສີແດງບໍ່? ເປັນຈັ່ງໃດພີ່ເອື້ອຍ ນ້ຳມັນກາຊວນສີແດງບໍ່? ໂອ້ ມອດກ່ອນ ມອດກ່ອນ. ເປັນຈັ່ງໃດຄວາມຮູ້ສຶກຕອນນີ້ ເຊື່ອແລ້ວບໍ່ວ່າບໍ່ມີຄົນຂາຍ? ເຊື່ອແລ້ວນະ ເພາະວ່າໃສ່ຢອດຫຼຽນແບບຕູ້ຊື້ນ້ຳເນາະ. ໂອ້ ເຊື່ອແລ້ວແມ່ນບໍ່? ແມ່ນ ແຕ່ຕອນນັ້ນເດ້ ເຂົາເວົ້າເປັນຫຍັງຄືບໍ່ເຊື່ອຄວາມຮູ້ສຶກ? ເພາະວ່າຈັ່ງໃດມັນກໍບໍ່ມີເນາະ ຕູ້ບໍ່ມີຄົນຂາຍ ນ້ອງຈັນວ່າຢ້ານແບບເຂົາຍົກໄປ. ຢ້ານເຂົາຍົກໄປ. ແມ່ນ ແຕ່ມາເຫັນຈັ່ງຊີ້ແລ້ວ ເຂົາຍົກໄດ້ບໍ່? ຕາມວ່າ ໄດ້ ຈະລອງຍົກໄປແມ ເອົ້າ FC ໃຫ້ເຈົ້າຍົກເອົາໂລດ. ຄົນດຽວ ຄົນດຽວຍົກບໍ່ໄດ້ ເຂົາຕ້ອງໃສ່ຫຼາຍໆຄົນ ຫຍັງຍົກຂຶ້ນລົດແລ້ວກໍໄປເຕີມ. ຈັ່ງຊັ້ນບໍ່? ຂ້ອຍຄິດວ່ານີ້ເຂົາເຈົ້າຕ້ອງເທປູນ ທຸກປູນໃສ່ເດີ ບໍ່ແມ່ນຕິ? ບໍ່ ແຕ່ວ່າເຮົາບໍ່ຮູ້ໄດ໋ນ້ອງຈັນ ນ້ຳມັນ 95 91 ນີ້ ເຮົາບໍ່ຮູ້ໄດ໋ວ່າຄືນ້ຳມັນອີ່ຫຍັງແມ່ນບໍ່? ຮະ? ເຮົາບໍ່ຮູ້ໄດ໋ນີ້ ເຂົາວ່າເຂົາເຈົ້າບໍ່ໄດ້ເອີ້ນແອັດຊັງ ແລ້ວກໍບໍ່ໄດ້ເອີ້ນກາຊວນຄືບ້ານໃດ ເຂົາເຈົ້າເອີ້ນ 95 ກັບ 91. ໂອ້ ສະແດງວ່າຕົວນີ້ນີ້ກາຊວນ ຕົວນີ້ແອັດຊັງ. ໄມອັນເຂົ້າໃກ້ໆປາກແດ່ ວ່າຈັ່ງໃດ ເວົ້າໃໝ່. ສະແດງວ່າຕົວນີ້ນີ້ກາຊວນ ຕົວນີ້ແອັດຊັງເນາະ. ໂອ້ ຕົວ 91 ນີ້ ແຕ່ວ່າຄືສີຕ່າງກັນວະເນາະ. ນ້ອງຈັນກໍບໍ່ຮູ້ເນາະ ເພາະວ່າຢູ່ບ້ານເຮົາ ຄັນໃສ່ລົດຈັກເປັນສີແດງແມ່ນບໍ່? ແມ່ນ. ອັນດຽວຄືສີຕ່າງກັນ ບັດຕົວນີ້ສີຂຽວ ພໍ່ພີ່ນ້ອງ ຄັນສີຂຽວນ້ຳມັນໃສ່ລົດຕອກໆເນາະ ບ້ານເຮົາເນາະ. ແມ່ນເນາະ ພໍ່ແມ່ພີ່ນ້ອງ. ຕອນນີ້ເຊື່ອແຮງແລ້ວແມ່ນບໍ່? ເຊື່ອແລ້ວເນາະ ມະຫັດສະຈັນອີ່ຫຼີຕົວນີ້. ມີຫຍັງອະ? ໂອ້ຍ ມັນເວົ້າ ບອກບໍ່ທັນໄດ້ ບອກບໍ່ທັນໄດ້. ຕອນນີ້ຢາກໃຫ້ນ້ອງຈັນລາ FC ແດ່. ຕອນນີ້ນ້ອງຈັນກໍຊິໄດ້ລາພໍ່ແມ່ພີ່ນ້ອງ. ໂອ້ ດຽວຕອນແລກຫັ້ນແທບບໍ່ຢາກເຊື່ອແມ່ນບໍ່? ແມ່ນເນາະ. ຕອນນີ້ເຊື່ອແລ້ວ. ແມ່ນ. ຝາກ FC ຝາກ FC ກົດໄລກົດແຊ ແລະກົດຕິດຕາມ ຫຼືວ່າກົດກະດິ່ງແຈ້ງເຕືອນໃຫ້ທາງຊ່ອງນ້ອງເດຍສາວລາວເດີ. ແລ້ວກໍດຽວ ຢ່າລືມກົດຊຸບເປີແຕັງ ຢ່າລືມກົດຊຸບເປີແຕັງໃຫ້ນ້ອງແດ່ເດີ. ບາຍບາຍ.